ອັນໝາກ ຂະໜົມໝາກຖົ່ວດິນນີ້ ຊິເປັນຂອງລາວນີ້ ຂະໜົມຖົ່ວດິນນີ້ ຜົງຊູລົດນີ້ ອາຍິໂນໂມໂຕະ ທາກາລະນີ້ຊິເປັນຂອງໄທ ປະມານວ່າ ນີ້ກໍຊິຂະໜົມແບບ ລຸ້ນແຖມຊ້ອນນຳ ແຖມບ່ວງນຳ ພີ່ນ້ອງ ເປັນຂອງລາວຢູ່. ຂອງລາວກໍມີຫຼາຍເດ້ສິນຄ້າ. ຖືວ່າສິນຄ້າກໍຫຼາກຫຼາຍ ພີ່ນ້ອງ ເພິ່ນນຳເຂົ້າມາ ກໍຖືວ່າຮ້ານເອື້ອຍເພິ່ນນີ້ກໍ ຄືວ່າເຄື່ອງກໍຈະຄົບໝົດໄດ໋ ກໍຖືວ່າໂອເຄ ຕາມພາສາທີ່ວ່າບ້ານທີ່ຫ່າງໄກຫັ້ນແຫຼະພີ່ນ້ອງ ກໍຖືວ່າໄດ້ເລື່ອງ. ເວລາໄປຮັບເຄື່ອງນີ້ໄກເຕີບເນາະ. ໂດຍ ຍ່າງໄປ ຍ່າງໄປ. ເຈົ້າຍ່າງໄປຮັບບໍ່? ໂດຍ. ເຈົ້າບໍ່ໄດ້ຂີ່ລົດ? ບໍ່ມີລົດບໍ່ມີລາງ ຂ້ອຍກໍຍ່າງໄປ. ຍ່າງໄປ. ໂດຍ ຂ້ອຍກໍຍ່າງໄປເນາະ ຍ່າງໄປຕັ້ງແຕ່ປະມານ 8 ໂມງແລ້ວ ຮອດພຸ້ນປະມານ 10 ໂມງ. ຮະ? ປະມານ 10 ໂມງ. 8 ໂມງ ໄປຮອດອັນບ້ານຈຸດສຸມຫາ. ໂດຍ. 10 ໂມງ. ໂດຍ ແລ້ວໄປນຳຊັ້ນ ແລ້ວກໍນັ່ງເມື່ອຍເຊົາເມື່ອຍ. ໂອ້ ອະໄລເຮັດໄດ້ບັດນີ້ ຫາບມາບໍ່ ໄດ້ເຄື່ອງມາຫຼາຍແລ້ວ. ໂອ້ ໂຕ ເວລາບໍ່ມີລົດບໍ່ມີລາງພີ່ນ້ອງ ຄືວ່າຫ່າງໄກອີ່ຫຼີພີ່ນ້ອງ. ບໍ່ ອັນຍ່າງນີ້ມັນມີທາງລັດໄປບໍ່ ອັນເອື້ອຍ? ເອີ ກໍຊິບໍ່ໄກປານໃດເນາະ. ຍ່າງໄປຕະຫຼອດເນາະ. ເອີ ຂ້ອຍກໍຍ່າງ. ບາງເທື່ອເຈີລົດເຈີເຂົານີ້ ຂໍຂີ່ໄປໄດ້ບໍ່? ເອີ ຂໍຂີ່ ເຂົາໃຫ້ຂີ່ໄປນຳ. ໂດຍ ແຕ່ວ່າຂາມາບາງເທື່ອກໍໄດ້ຍ່າງມາເນາະ ເພາະວ່າເຄື່ອງຂອງເຮົາຫຼາຍ. ໂດຍ ຈັກມື້ເຮົາຈະໄດ້ໄປເອົາເຄື່ອງຂອງເຮົາມາຂາຍນີ້? ວັນທິດ. ວັນທິດ ໄປທຸກທິດເນາະ. ໂດຍ. ເພິ່ນເອົາມາຂາຍ ກຳໄລກໍພໍໄດ້ຢູ່ບໍ່? ໃນຮ້ານໃນບ້ານນີ້ ມີອັນຮ້ານເອື້ອຍບໍ່? ພີ່ນ້ອງ ເບິດໝູ່ບ້ານແມ່ນບໍ່? ຄວາມອັນທຸລະກັນດານເນາະ ຄວາມຫ່າງໄກຄວາມຈະເລີນຂອງມັນ. ແມ່ນໆ ຄວາມບາລາເລີຍ ປ້າ. ທັງເອື້ອຍເພິ່ນເວົ້ານີ້ກັນ ໜ້າເຫັນໃຈເອື້ອຍເພິ່ນວ່າໄປຫາບຂອງນີ້ພີ່ນ້ອງ ໄປຫາບເຂົ້າຕົ້ມເຂົ້າໜົມນີ້ ຍ່າງພີ່ນ້ອງເອີຍ ຕັ້ງວ່າເກືອບ 20 ກິໂລພີ່ນ້ອງ. ປະມານ 20 ພຸ້ນລະ. 20 ກິໂລ. 20 ກິໂລ 20 ຫຼັກ 20 ກິໂລແມັດ 20 ກິໂລແມັດ ຍ່າງ 2 ຊົ່ວໂມງຍ່າງຈັ່ງຮອດ ກັບມາອີກ 2 ຊົ່ວໂມງ ເປັນ 4 ຊົ່ວໂມງ. ປາໂທ້ ຖືວ່າສຸດຍອດ ສຸດຍອດ ສຸດຍອດ. ເຈົ້າມາຢືນຢູ່ນີ້ ນີ້ດູນີ້ ແບບເຮັດນີ້ດີ. ເອີ ຂອງຊ່ອຍເອື້ອຍເພິ່ນ ພີ່ນ້ອງ ຊື້ຂະໜົມໄປແຈກເດັກນ້ອຍ. ຊື້ຂະໜົມຊ່ອຍເພິ່ນ ພີ່ນ້ອງ ຊື້ຂະໜົມ ຂະໜົມໄປໄວ້. ໃຫ້ດູຕອນເພິ່ນຍ່າງໄປຊື້. ເທົ່າໃດເອື້ອຍນະ? 20 ພັນ 20 ພັນ. 20 ພັນເນາະ. ໂອເຄ ຂອບໃຈຫຼາຍໆ. ຂອບໃຈເດີ ຂອບໃຈ. ຂອບໃຈເອື້ອຍ ກໍຊິຊື້ຂອງໄປຝາກເດັກນ້ອຍ ໄປແຈກເດັກນ້ອຍ. ໄປແຈກເດັກນ້ອຍເພິ່ນ. ເຂົ້າໂຮງຮຽນບໍ່ມື້ນີ້? ເຂົາເຂົ້າໂຮງຮຽນບໍ່? ບໍ່. ວ່າແຈກນຳທາງນະ. ເອີ ແຈກເດັກນ້ອຍຕາມໝູ່ບ້ານເນາະ. ໝູ່ບ້ານເຮົາໄປ. ໂອເຄ ໂອເຄ ຂອບໃຈເດີເອື້ອຍເດີ ຂອບໃຈອີກຄັ້ງ. ໂດຍ ໂດຍ. ເອື້ອຍຄຳສີເນາະ. ເອື້ອຍຄຳໃສ ຄຳໃສ ເອື້ອຍຄຳໃສ. ເອີ ຂ້ອຍຍັງຈື່ເຈົ້າວ່າເອື້ອຍຄຳໃສ ວ່າບໍ່ແມ່ນເອື້ອຍຄຳສີ. ເອີ ໂອເຄ ໂອເຄ ເຂົ້າໃຈ. ເຮົາກໍຊິໄດ້ມາຫຼິ້ນນຳ. ໂດຍ ໂດຍ ໂດຍ. ມາມື້ອື່ນກໍມາແວ່ຫຼິ້ນກໍໄດ້. ໂດຍ ໂດຍ ນີ້ຢາກມາອັນ ເຂົາຈະໃຫ້ເບິ່ງເຈົ້າຕຳ ຕຳ ຕຳ ບໍ່ແມ່ນຕຳ ຕຳຜ້າຕຳແພ ຕຳສາດ ໄດ້ໃຊ່ລະບາດນີ້ ເຈົ້າກໍໄດ້ຕະຫຼົກໄປເນາະ ເຈົ້າກໍເນາະ. ໂອເຄເດີ ເດີ ບາໂດຍ ຊິເອົາອັນໃຫ້ເນາະ. ອ່ະ ລູກ ເອົາບໍ່ ຂະໜົມນີ້ ເອົາບໍ່ ເອົາບໍ່ລູກ ເອົາບໍ່ ເອົາບໍ່? ອີ ເຈົ້າຖົງໜຶ່ງ ເຈົ້າຖົງໜຶ່ງ. ໂອເຄ ເອີຍ ເປັນຕາແພງແທ້ນີ້ ຫຶ ໄດ້ໄປຫຼິ້ນແຕ່ຂີ້ດິນຫຼາຍເຈົ້ານີ້ ຫຶ ແລ່ນຫຼິ້ນຫຼາຍຂີ້ດື້. ເອີ ໂອ້ຍ ໄປພີ່ນ້ອງ ໂອ້ຍ ພີ່ນ້ອງ ໄປ ທີ່ນັ່ງໜ້ອຍ. ເປັນເຮືອນເພິ່ນພີ່ນ້ອງ ຂ້ອຍຊິເອົາຂະໜົມໄປແຈກອີນາງຫຼ້າພີ່ນ້ອງເອີຍ. ເອີ ເອົາອີນາງນ້ອຍ ເອົາລູກ ຂະໜົມນີ້ ເອົາໄປ ໄປບາກຄຳຫຼ້າໄປໃຫ້ເພິ່ນນີ້. ເອີ ຈະຢູ່ກັບໃຜລູກ? ຈະຢູ່ກັບຜູ້ໃດ? ຈະຢູ່ກັບຜູ້ໃດ? ຈະຢູ່ກັບໃຜ? ເອີ ຂອບໃຈເພິ່ນນະ. ໂດຍ ໂດຍ ໂອ້ຍ ເນາະ ອັນນີ້ເປັນວິຖີຊີວິດພີ່ນ້ອງ. ໂອ້ ອັນອຸດໆ ໂອ້ ຊີວິດລຽບງ່າຍ. ເອົາ ອັນຄົກອັນນີ້ ຄົກໝໍ້ ຄົກຫຍັງ ເອີ ເພິ່ນຍັງຕຳຢູ່ບໍ່ ຫຼືວ່າຈັ່ງໃດ? ຕຳ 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 ມີໝູ. ພາມາເຫັນແມ່ໃຫຍ່ເພິ່ນອັນຫາບນ້ຳພີ່ນ້ອງເອີຍ. ໂອ້ ໂຕ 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 ມາເຫັນແມ່ໃຫຍ່ເພິ່ນຫາບນ້ຳ ຫາບນ້ຳມາ ນ້ຳໃຊ້ຫຼືນ້ຳກິນແມ່ໃຫຍ່? ນ້ຳໃຊ້ ນ້ຳໃຊ້ ໂດຍ. ປ້າ ຄືມາໃສ່ມາງາມແທ້ ນ້ຳໃນເຊບໍ່ແມ່ໃຫຍ່ ໂດຍ ໂດຍ. ໂອ້ຍ ໃຊ້ໄດ້ເຮົາມັກແຕ່ງວັນນີ້ ລາວປູກຢູ່ໃນເຊໄດ໋. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ອັນນີ້ເຮືອນແມ່ຫຼັງນີ້ບໍ່ແມ່? ໂອ້ ຜູ້ເຮືອນເຖົ້າແມ່ຢູ່ຫຼັງນະ ຜູ້ໃດພີ່ນ້ອງເອີຍ. ໂທ້ ຄັກອີ່ຫຼີພີ່ນ້ອງເອີຍ ວິຖີຊີວິດຂອງເພິ່ນ. ໄປໆ ລາ ລາໄປເບິ່ງອັນເຊຂອງເພິ່ນປະ. ໄປພີ່ນ້ອງໄປເບິ່ງ. ອັນນີ້ກໍເປັນເສັ້ນທາງພີ່ນ້ອງ ທີ່ເຫັນເຖົ້າແມ່ເພິ່ນເມື່ອກີ້ທີ່ເພິ່ນຫາບນ້ຳຫັ້ນນະພີ່ນ້ອງ ຫາບນ້ຳຂຶ້ນມານະ. ອັນນີ້ເປັນເສັ້ນທາງເພິ່ນລົງໄປຫາບນ້ຳ ເພິ່ນວ່າຫາບນ້ຳໃນເຊ ເຊກໍຊິເປັນເຊໃນຫວ່າງຈຸດສຸມແຫຼະພີ່ນ້ອງ ເປັນເຊ ຄືຊິເປັນເຊກຸມກາມນີ້ແຫຼະ ຊື່ເຊເພິ່ນນະພີ່ນ້ອງ. ໂອ້ໂຫ ນີ້ເຊເລີຍ ນ້ຳເຊ ຫຼືວ່ານ້ຳຊີ ພີ່ນ້ອງ ທາງປະເທດໄທຊິເວົ້ານ້ຳຊີ. ອັນເພິ່ນເຮັດຫຍັງບ່າວຫຼ້າ ເພິ່ນປູກຜັກປູກຫຍ້າບໍ່ທາງນັ້ນ? ໂອ້ຍ ກໍເປັນນ້ຳຕື້ນໆເດ້ພີ່ນ້ອງເອີຍ ນ້ຳພໍດີອາບເລີຍ ໃສງາມຄັກອີ່ຫຼີ ຈົນຂຽວເລີຍ. ໂອ້ໂຫ ສຸດຍອດເລີຍ ສຸດຍອດເລີຍ. ອັນສະແດງວ່າຄ່ຳມາເພິ່ນຊິມາອາບນ້ຳຢູ່ນີ້ພີ່ນ້ອງເອີຍ ເຕັມກັນອາບນ້ຳ ໝົດໝູ່ບ້ານມາອາບຢູ່ນີ້ແຫຼະພີ່ນ້ອງເອີຍ ຕາມໜ້າຫີນນີ້ແຫຼະພີ່ນ້ອງເອີຍ. ໂອ້ໂຫ ຄັກອີ່ຫຼີ ນ້ຳໃສ ໃສ ໃສຈົນຂຽວ. ໂອ້ ສະອອນອີ່ຫຼີ ສະອອນນ້ຳເພິ່ນພີ່ນ້ອງເອີຍ ຄັກ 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 ຄັກ. ໂອ້ໂຫ ພີ່ນ້ອງເອີຍ ຕ້ອງຫາບເອົາພີ່ນ້ອງ ເພາະວ່າບໍ່ມີໄຟຟ້າເດ້ ຫາບນ້ຳເມືອໃຊ້ ເມືອໃຊ້ເມືອກິນ. ກິນເພິ່ນວ່າຂຸດສ້າງໃນແຄມເຊນີ້ພີ່ນ້ອງ ແຕ່ບໍ່ຮູ້ວ່າເພິ່ນຂຸດຢູ່ບ່ອນໃດ. ເພິ່ນຂຸດສ້າງ ເພິ່ນຂຸດນ້ຳສ້າງຫັ້ນນະພີ່ນ້ອງ ເພິ່ນຂຸດນ້ຳສ້າງຢູ່ໃນແຄມຕາພັງເຊນະພີ່ນ້ອງ ແລ້ວກໍເພິ່ນກໍເອົາໄປກິນພີ່ນ້ອງ ເອົາໄປດື່ມ ເອົາໄປກິນ. ໂອ້ ຄັກຫຼາຍພີ່ນ້ອງ ຄັກຫຼາຍ. ແນ່ໄດ້ພີ່ນ້ອງ ບັດຂາຂຶ້ນນະຕິ. ປ້າ ເພິ່ນຈັ່ງຫາບຂຶ້ນໄດ້ນີ້ ສັ້ນຄັກສັ້ນແນ່ນີ້. ປ້າໂທ້ ຕົ້ນຂາຂຶ້ນເດ້ພີ່ນ້ອງ ເອີຍ ຈົນລອຍມາເລີຍພຸ້ນ ຕາພັງເຊກໍໄດ້ພຸ້ນ. ຄັກອີ່ຫຼີພີ່ນ້ອງເອີຍນີ້ ໂອ້ຍ ວິຖີຊີວິດພີ່ນ້ອງເອີຍ ຕັ້ງແຕ່ດຶກດຳບັນ ຕັ້ງແຕ່ຫຼາຍຮ້ອຍປີແລ້ວພີ່ນ້ອງ ບ້ານໝູ່ນີ້ເປັນໝູ່ບ້ານທີ່ຫຼາຍຮ້ອຍປີແລ້ວ. ສັງເກດໄດ້ຈາກຕົ້ນມີ້ ຕົ້ນໄມ້ ຕົ້ນມ່ວງພີ່ນ້ອງເອີຍ ມີແຕ່ຕົ້ນໃຫຍ່ໆ ອາຍຸຄືຊິເກົ່າແກ່ແລ້ວພີ່ນ້ອງເອີຍ. ເຢັນຮົ່ມລື່ນເລີຍ ມີແຕ່ຕົ້ນຂາມ ຕົ້ນມີ້ ຕົ້ນມ່ວງ ຄົບໝົດເລີຍ ມີແຕ່ອາຫານການກິນພີ່ນ້ອງ ມີແຕ່ຕົ້ນໄມ້ ຕົ້ນໄມ້ກິນໝາກວ່າຊີ້ ບໍ່ອຶດບໍ່ຢາກຫຼາຍພີ່ນ້ອງເອີຍ. ຄັກໆ ສະບາຍດີ ສະບາຍດີພໍ່ຕູ້ ສະບາຍດີ. ສະບາຍດີ. ໂດຍ ເຮັດຫຍັງນີ້ນະ? ເຮັດໄມ້ຄານ. ໂອ້ ອັນນີ້ບໍ່ ໄມ້ຄານນັ້ນ? ໂດຍ. ໂອ້ ບັດອັນອີ່ຫຍັງ ອັນ ບ້ານໝາກ. ເອີ ເມຍອ້າຍມາໄດ້ຫັ້ນ ອັນນີ້ນະ. ສະບາຍດີ. ເອີ ເມຍອ້າຍມາ ເພິ່ນວ່າຊິກັບຮອດບ້ານ ຊິຖືໄມ້ຄານກໍຕາມ. ອັນນີ້ບໍ່ໄມ້ຄານນະພີ່ນ້ອງ ບາງຄົນຊິບໍ່ເຫັນ. ອັນເປັນຕາຊິບໍ່ເຈັບບ່າເນາະ ມັນເຕັມບ່າເນາະ ເນາະ. ເຕັມບ່າຄັກອີ່ຫຼີ ກໍໜັກພ້ອມແລ້ວໄມ້ຄານ. ເອີ ຄັກອີ່ຫຼີ ຄັກອີ່ຫຼີ ສຸດຍອດ ສຸດຍອດເລີຍ. ບ້ານໜັກ ເຮັດອັນນັ້ນ ໄດ້ ຍາກ ບ້ານ. ຄັກອີ່ຫຼີພີ່ນ້ອງເອີຍ ຊົນນະບົດ. ນີ້ແຫຼະ. ໂດຍ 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 ບ້ານຊົນນະບົດເນາະ. ເຮັດອັນ ໂດຍ ແທ້ໆເນາະ. ໃສ່ເອງບໍ່ພໍ່ເຖົ້າ? ມີໃຜຕຳເຂົ້ານີ້? ອັນເຮັດຫາບເອງບໍ່ນີ້ນະວະ? ມີ ຫາບເອງ. ໂອ້ ຫາບ ພໍ່ເຖົ້ານີ້ແຫຼະຫາບນະ. ໂອ້ ໂດຍ ໂດຍ ໂອ້ຍ ເກັ່ງໆ ແຂງແຮງ ແຂງແຮງ ແຂງແຮງ. ເຮັດໄດ້. ໂດຍ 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 ໂດຍ. ເມຍກໍເຖົ້ານີ້ເດ້. ມີລູກອີກບໍ່? ລູກເອົາຜົວໝົດ. ໂອ້ຍ ໂດຍ ຈຶ່ງເຫຼືອແຕ່ສອງເຖົ້າ. ເອີ ຍັງເຫຼືອອີກສອງເຖົ້າ. ໂດຍ ໂດຍ ໂດຍ. ໄດ້ ວ່າຊິແຕ່ເດັກໆກໍບໍ່ເຫັນເດັກນ້ອຍ. ໂອ້ຍ ເດັກເຂົ້າໄປ. ໂອ້ຍ ບໍ່ຄືເຂົາເຂົ້າໂຮງຮຽນ. ໂອ້ຍ ບ້ານເພິ່ນພີ່ນ້ອງເອີຍ ຢູ່ກັນແບບລຽບງ່າຍ ແບບສະບາຍອີ່ຫຼີເນາະ ຢູ່ກັນແບບທຳມະຊາດ. ໂອ້ຍ ຄັກຫຼາຍ ຄັກຫຼາຍ ຄັກຫຼາຍ. ຍັງຢູ່. ພີ່ນ້ອງ ໝູ່ບ້ານເພິ່ນຄັກອີ່ຫຼີພີ່ນ້ອງ ເປັນວິຖີຊີວິດແບບບ້ານໆ ອີ່ຫຼີອີ່ຫຼໍພີ່ນ້ອງເອີຍ. ໂອ້ ອັນນີ້ກໍເຊເດ້ພີ່ນ້ອງ. ເອີ ເບື້ອງນີ້ກໍເປັນເຊນະ. ໂອ້ ຄັກອີ່ຫຼີພີ່ນ້ອງ ເປັນໝູ່ບ້ານທີ່ບໍ່ມີໄຟຟ້າ. ເປັນໝູ່ບ້ານ ຄັນວ່າຫ່າງໄກສອກຫຼີກກໍແມ່ນພີ່ນ້ອງ ທຸລະກັນດານເນາະ ຖະໜົນຫົນທາງ ຖະໜົນກໍເປັນຖະໜົນອີ່ຫຍັງ ເຂົາເອີ້ນວ່າ ຖະໜົນທາງລໍ້ທາງກວຽນຫັ້ນນະພີ່ນ້ອງ. ຍັງມີຢູ່ພີ່ນ້ອງ ຢູ່ໝູ່ບ້ານນະຍັງມີຢູ່ ແຕ່ລະໝູ່ບ້ານບໍ່ມີໄຟຟ້າ ກໍລົດບໍ່ມີເດ້ພີ່ນ້ອງ ລົດກະບະ ລົດອີ່ຫຍັງນີ້ບໍ່ເຫັນ ບໍ່ມີ ບໍ່ເຫັນລົດເພິ່ນ ຄັນຊິມີກໍມີແຕ່ລົດໄຖນາ. ໂອ້ໂຫຍ ເປັນໝູ່ບ້ານທີ່ວ່າ ຢູ່ກັນແບບລຽບໆງ່າຍໆນະພີ່ນ້ອງເອີຍ. ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ ເປັນໝູ່ບ້ານທີ່ເປັນຕາຢູ່ ເວົ້າງ່າຍໆຊະ ຄືຊິເປັນໝູ່ບ້ານເກົ່າພີ່ນ້ອງ ສັງເກດເອົາຈາກຕົ້ນໄມ້ ຕົ້ນໝາກພ້າວ ເບິ່ງດູພີ່ນ້ອງ ອາຍຸບາງໝູ່ບ້ານນີ້ກໍຊິຫຼາຍຮ້ອຍປີຢູ່ດອກພີ່ນ້ອງເອີຍ. ອັນນີ້ຄືຊິແມ່ນເພິ່ນເລົ້າບໍ່ ຫຼືວ່າເຮືອນເພິ່ນພີ່ນ້ອງ ເພິ່ນເພ ໂຕນີ້ເປັນເລົ້າ ເລົ້າທີ່ວ່າເພິ່ນໄວ້ເຂົ້າພີ່ນ້ອງ. ໂອ້ ກໍຖືວ່າຄັກຫຼາຍ. ໂອ້ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍ ຄັກຫຼາຍ. ໝູ່ບ້ານເພິ່ນນີ້ເປັນໝູ່ບ້ານທີ່ວ່າໜ້າຢູ່ພີ່ນ້ອງ ແບບຫາເບິ່ງຢູ່ໃສບໍ່ໄດ້ແລ້ວ ເປັນໝູ່ບ້ານທີ່ວ່າ ໂອ້ ໜ້າຢູ່ອີ່ຫຼີ. ມີແຕ່ງົວແຕ່ຄວາຍພີ່ນ້ອງເອີຍ ມີແຕ່ຝູງງົວ. ໂອ້ ອັນນີ້ເປັນໝູ່ບ້ານຊົນເຜົ່າພີ່ນ້ອງ ຊົນເຜົ່າບຣູເນາະ ຊົນເຜົ່າບຣູ ຫຼືວ່າຊົນເຜົ່າລາວເທິງຫັ້ນແຫຼະພີ່ນ້ອງ ເພິ່ນເອີ້ນວ່າຊົນເຜົ່າບຣູ ຢູ່ເຂດເມືອງຊົນນະບູລີ ແຂວງສະຫວັນນະເຂດ ເປັນພີ່ນ້ອງ ບັນຍາກາດ ໂອ້ຍ ໜ້າຢູ່ອີ່ຫຼີພີ່ນ້ອງເອີຍ ເປັນບ້ານທີ່ວ່າຢູ່ແບບທຳມະຊາດ ທຳມະຊາດ ຢູ່ແບບດັ້ງເດີມນະພີ່ນ້ອງເອີຍ. ຫາເບິ່ງຢູ່ໃສບໍ່ໄດ້ແລ້ວພີ່ນ້ອງເອີຍ ໝູ່ບ້ານແບບນີ້ຫາເບິ່ງຢູ່ໃສບໍ່ໄດ້ແລ້ວ ຖືວ່າຄັກຫຼາຍພີ່ນ້ອງເອີຍ. ເພິ່ນວ່າມີຕຳເຂົ້າແດ່ ຕຳເຂົ້າໃສ່ຄົກມື ແລ້ວກະມີຫາບນ້ຳພີ່ນ້ອງ ແຕ່ວ່າເຮົາມາຕອນນີ້ເພິ່ນເຊົາຕຳແລ້ວພີ່ນ້ອງເອີຍ ກໍເລີຍພາດໂອກາດໄປເລີຍ ເພາະເພິ່ນຕຳແຕ່ຕອນເຊົ້າໆ ກັບຕອນຄ່ຳໆ ເຮົາມາພັດໃກ້ຢາກຊິທ່ຽງແລ້ວເນາະ ເພາະວ່າເພື່ອເຮົາອອກມາຈາກເຂດຈຸດສຸມ ຈຸດສຸມຕັງຫວາຍລຳທວາຍພີ່ນ້ອງ ມັນກໍສວາຍເຕີບແລ້ວເນາະພີ່ນ້ອງ. ເອົາມາໄວ້ ມາເອົາຂະໜົມໄວ້. ໂອ້ຍ ເອົາເຈົ້າກ່ອນ ເອົາກ່ອນ ກ້ອນໜຶ່ງກ່ອນເຈົ້າຫາ. ເອົາຂະໜົມ ເອົາຂະໜົມ ຂະໜົມ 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 ພີ່ນ້ອງ ເອົາຂະໜົມມາແຈກເດ້. ຄົນລະຖົງເດີ. ຄົນລະຖົງຫຼ້າ. ໂອ້ຍ ເອົາ ຄົນນີ້ເດີລູກ. ຂອບໃຈແມ່ລູກ ຂອບໃຈດູ ຂອບໃຈເດີ. ເອີຍ ມາເອົາເດີ ມາເອົາເດີ. ໃຊ່ລະ ພຸ້ນນະ ທາງນັ້ນໄດ້ບໍ່? ໂອ້ຍ ເອົາຂະໜົມ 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 ມາ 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 ມາ. ໄປໃສລະ ຜູ້ໃດແດ່ຍັງບໍ່ທັນໄດ້ຂະໜົມນະ ມາເອົາເລີຍ. ນີ້ ມາເອົາເດີຂະໜົມເດີ ຜູ້ໃດແດ່ຍັງບໍ່ທັນໄດ້. ຢູ່ເທິງເຮືອນເດ້ສະ ຢູ່ພຸ້ນເດ້ ມາເອົາແມ່ຂະໜົມນະ. ໂອ້ ຜູ້ໃດໄດ້ແດ່ລະ? ເຈົ້າໄດ້ແລ້ວເຖົ້າ ເຈົ້າໄດ້ແລ້ວ. ເອົ້າ ຜູ້ນີ້ ຜູ້ນັ້ນເດ້ ໄດ້ແລ້ວລູກ. ໂອ້ ບາຍ ເອົາໄປ. ມາເອົາເດີ ມາເອົາເດີ ມາເອົາຂະໜົມເດີ ຢູ່ເທິງເດີ ມາເອົາຂະໜົມເດີ. ມາເອົາໄວ້ ມາເອົາໄວ້ ຂະໜົມນີ້. ໄດ້ ມາເອົາເດີ. ໂອ້ ພາກັນເຮັດຫຍັງ ອັນນີ້ ເຮັດຫຍັງ ເຮັດງານຫຍັງຢູ່ເຮືອນນີ້ນະ? ວ່າມີງານຫຍັງ ເຮັດຫຍັງຢູ່ເຮືອນນີ້? ເຮັດຜູກແຂນ. ໂດຍ ໂດຍ ໂດຍ. ປາໂທ້ ໂອ້ຍ ໄດ້ລະ ໄດ້ລະ. ໂອ້ ໂດຍ ໂດຍ. ເອົາໄປໃຫ້ເດັກນ້ອຍຢູ່ເທິງນີ້ເດີ. ໂອ້ຍ ເບິ່ງ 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 ອ່ະ ຂຶ້ນໄປກ່ອນພີ່ນ້ອງເອີຍ. ໂອ້ ມາກິນເຂົ້າມາ. ໂອ້ ໂດຍ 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 ໄດ້ລະ ໄດ້ລະ. ຫາກໍກິນອີ່ມແລ້ວກໍມານີ້. ໂອ້ຍ ທ້ອງຍັງຕຶງຢູ່ ທ້ອງຍັງບໍ່ຍານຈັກດີ້ເລີຍເດ້. ເຮັດຜູກແຂນແມ່ນບໍ່? ຜູກແຂນໃຫ້ຜູ້ນີ້ບໍ່? ອໍ ຜູກແຂນພໍ່ບໍ່? ໂອ້ ໂດຍ ໂດຍ. ນີ້ລະຜູກແຂນເຈົ້າຊັ້ນເນາະ. ໂດຍ ໂດຍ ໂດຍ. ປາໂທ້ ພີ່ນ້ອງ ເພິ່ນເຮັດງານ ເພິ່ນເອີ້ນງານຜູກແຂນພຸ້ນນະ ພີ່ນ້ອງເອີຍນີ້. ເຮັດງານຜູກຂໍ້ຕໍ່ແຂນ ພີ່ນ້ອງເອີຍ ຄັກອີ່ຫຼີ. ໂດຍ ໄປເດ້. ບໍ່ ອັນນີ້ນະແມ່. ໂອ້ ເຈຍດູ ເຈຍດູ ເຈຍ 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 ແຄ່ຕະຫຼອດ. ໂຕ ລູກເພິ່ນ ເອີຍ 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 ຕາແພງ ຍັງກິນຍັງບໍ່ໄດ້ ຍັງກິນເຂົ້າຕົ້ມຂະໜົມບໍ່ໄດ້. ລົງມາ ລົງມາ ລົງມາທາງເທິງອະ ຜູ້ຢູ່ພຸ້ນນະ ລົງມາໄວ ລົງມາໄວ ຜູ້ພີ່ນ້ອງ ຜູ້ ອອກມາເອົາໄວ້ນີ້ ອອກມາເອົາໄວ້ນີ້ ອອກມາເອົາໃນຊານກໍໄດ້ໄວ້ນີ້ ອອກມາເອົາ ຊິເອົາໃຫ້ນີ້ໄວ້ ມາໃຫ້ ມາໃຫ້ຄົນລະກ້ອນນີ້ໄວ້ ມາໄວ້ ເອົາແມ່ ເອົາແມ່ ເອົາແມ່ນີ້ ມາເອົາໄວ້ ມາເອົາໄວ້ ມີຈັກຄົນໃນເທິງຫາ ມີຈັກຄົນ? ໂອ້ຍ ພີ່ນ້ອງເອີຍ ເພິ່ນອາຍ ພີ່ນ້ອງ. ນາງຄຳ ງາມຄືແມ່ເນາະ. ໂອ້ ໂຕ ມາ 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 ໄດ້ໃສແຫຼະ ຜູ້ໄປທາງໃດແລ້ວວັນນີ້ນະ? ໂອ້ຍ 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 ຫາກໍບໍ່ເຫັນ ພີ່ນ້ອງເອີຍ ປົບເຂົ້າໃນວ່າຊິເອົາຂະໜົມໃຫ້. ເອ ໃສ່ໄວ້ນີ້ອະ ເຈົ້າລູກ ເຈົ້າເປັນບໍ່? ເຈົ້າເປັນບໍ່? ມາແຫຼະ ກໍຕະໄບທານ ມາ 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 ມາທາງເທິງເດີ ມີຈັກຄົນທາງເທິງ? ຈັກຄົນໃນເທິງອະຫາ? ສາມ ສອງ ສາມ ໂອ້ ອັນນີ້ເປັນຊານເຫຼົ້າ ຊານອັນນີ້ກໍເປັນຊານແບບ ເພິ່ນເອົາໄວ້ລ້າງຖ້ວຍລ້າງບ່ວງຫັ້ນນະ ພີ່ນ້ອງ ຕ້ອງມີຊານເດ້ ອັນນັ້ນເປັນແອ່ງເປັນໄຫເພິ່ນ ທຸກໆເຮືອນ ພີ່ນ້ອງ ຕ້ອງມີຊານ ຄືເຮືອນຫຼັງນັ້ນກໍມີຊານ ໂອ້ ວ່າຊານນີ້ນະ ເອີ້ນຊານ ເອີ້ນວ່າຫຍັງນີ້? ບໍ່ແມ່ນອັນນີ້ ກໍເອົາມາ ເຂົາເອີ້ນ ເກີຍ ຢູ່ ເກີຍ ເອົ້າ ເກີຍ ຢູ່ທາງນີ້ເກີຍ ເກີຍ ອັນ ລ້າງຖ້ວຍກໍໄດ້ ສຳລັບທາງອັນຊົນເຜົ່າເພິ່ນເອີ້ນວ່າເກີຍບໍ່ ທາງອັນລາວເຮົາເອີ້ນວ່າຊານ. ພີ່ນ້ອງໄປເບິ່ງເພິ່ນ ເພິ່ນຕຳເຂົ້າເນາະ ເພິ່ນເອີ້ນວ່າຕຳເຂົ້າຄົກມືນ້ອຍເນາະ ຕຳເຂົ້າຄົກມື ແມ່ນ ເນາະ ປາ ປະ ພີ່ນ້ອງ ຊິເຂົ້າໄປເບິ່ງເພິ່ນ ໄປເບິ່ງແມ່ເພິ່ນຕຳເຂົ້າ ພີ່ນ້ອງເອີຍ ຕຳເຂົ້າຄົກມື. ໂຕ ສະບາຍດີ ໂດຍ ໂດຍ ຕຳເຂົ້າ ຕຳຊຸມື້ເລີຍບໍ່ນີ້? ໂອ້ ບໍ່ໄດ້ໄປສີໃສເທື່ອເນາະ ບໍ່ ອ່ະ ຕຳ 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 ນີ້ ໂອ້ຍ ຖະໜັດສຸດຍອດເລີຍ ຕຶມ ຕຶມ. ຕຳເທື່ອໜຶ່ງນີ້ ຕຳເທື່ອລະຫຼາຍປານໃດ? ເທື່ອລະຄຸບໍ່? ອໍ ດົນບໍ່? ຕຳຄຸໜຶ່ງນີ້ຈັກນາທີແລ້ວ? ບໍ່ກໍແຫຼະ ດົນເຕີບ ໄກເຫຼີ ໄກເຕີບ ໄກເຕີບ ໄກເຕີບກໍຄືດົນເຕີບພຸ້ນແຫຼະ ດົນເຕີບເນາະ ກໍຄືຫຼາຍນາທີເຕີບ ໄກເຕີບເພິ່ນວ່າ. ທາງພາສາ ພໍແລ້ວ ຊ່ຳນີ້. ອັນນີ້ ອັນ ອັນນີ້ຕຳ ໂອ້ ຮ້ອນໄວອີ່ຫຼີໄດ໋ນີ້ ແຫຼກໄວອີ່ຫຼີ. ຕຳກິນຄູ່ມື້ບໍ? ຈະຕຳເອງຄູ່ມື້ເລີຍເນາະ. ມີສອງຄົກ ຈັກຄົນຕຳອັນນີ້ນະ? ປ່ຽນກັນຕຳບໍ? ໂອ້ ຜົວນະ. ໂອ້ ຕຳແຮງເຕີບໄດ໋ນີ້ເນາະ ມັນຈຶ່ງແຫຼກເນາະ ຊັ້ນກໍບໍ່ແຫຼກເນາະ. ຕ້ອງມືອາຊີບແທ້ໆໄດ໋ພີ່ນ້ອງ ຕຳ. ກໍແມ່ນ ສີລະພຸ້ນ ຢູ່ຂອງ ມັນໄກເນາະ ມັນໄກ. ໂອ້ ພໍມີເວລາໄປເຮົາເລີຍຕຳເຮົາດີກວ່າເນາະ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ນີ້ ຈຶກ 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 ຖືວ່າສຸດໆເລີຍ. ຄັກ ຄັກຫຼາຍ ຄັກຫຼາຍ. ຄັກບໍ່? ຄັກ ມ່ວນ ບໍ່ເຄີຍເຫັນແບບອັນ ເພິ່ນຕຳຄົກມືແບບນີ້ຫັ້ນນະ ຕຳເຂົ້າກິນຫັ້ນນະ. ທຸກເຊົ້າກັບແລງບໍ່ເລີຍ? ແລງກໍຕຳ ແຕ່ວ່າຕຳຄູ່ມື້ເນາະ. ມັນກໍເຫຍ ເຫຍບໍ່? ອ້າວ ຂອບໃຈ ຂອບໃຈເດີ ຂອບໃຈ ຂອບໃຈ. ອັນນີ້ຄືວິທີການຕຳເຂົ້າ ຕຳເຂົ້າແບບຄົກມືພີ່ນ້ອງ. ໂອ້ ແປັບດຽວພີ່ນ້ອງ ຮ້ອນແລ້ວ. ກໍໄດ້ຫຼາຍເຕີບນະ. ອັນນີ້ຄຸໜຶ່ງບໍ່? ບໍ່ ດຽວເຮົາເຮັດໄດ້ ເຮົາຜັດບໍ່? ກັນຄຸໜຶ່ງເຫັນເຕັມບໍ່ນີ້? ຜັດອອກກັນເນາະ. ໄປພີ່ນ້ອງ.